ສະບາຍດີເນາະ. ຄັນຊັ້ນໃນມື້ນີ້ເຮົາຈະມາແນະນຳກ່ຽວກັບການເຂົ້າເບິ່ງຊົ່ວໂມງໃນການເຮັດຊ່ອງວ່າເຮົາໄດ້ຮັບຈັກຊົ່ວໂມງແລ້ວເນາະ ແລ້ວກະມີຜູ້ຕິດຕາມເທົ່າໃດ. ຄັນຊັ້ນເຮົາເຂົ້າໄປທີ່ແອັບ Studio YouTube ເນາະ ຫຼືວ່າ YouTube Studio. ຊັ້ນພິມເຂົ້າໄປໃນ Play Store ເນາະ ແລ້ວຈະເຫັນມາ ກະທຳການດາວໂຫຼດ. ຫຼັງຈາກນັ້ນລໍຖ້າລະບົບໜ້ອຍໜຶ່ງ ລະບົບທຳການໂຫຼດ. ຫຼັງຈາກໂຫຼດມາແລ້ວເນາະ ຈະໄດ້ທຳການເປີດເຂົ້າໃຊ້ງານເນາະ. ເປີດເຂົ້າໃຊ້ງານມັນຈະເຫັນແບບນີ້. ໃຫ້ກົດເຂົ້າໄປເນາະ ແລະ ຈະເຫັນຈຳນວນຊົ່ວໂມງ ຫຼືວ່ານາທີການຮັບຊົມຂອງຊ່ອງໂຕເອງຢູ່ທີ່ເທິງສຸດ ເຮົາກໍຄລິກເຂົ້າໄປ ແລະ ເຂົ້າໄປກົດໂຕ 28 ມື້ລ່າສຸດໃຫ້ເປັນຕະຫຼອດອາຍຸ ແລ້ວເຮົາຈະເຫັນວ່າມີທັງໝົດເທົ່າໃດ ແລ້ວກໍເລື່ອນລົງມາທາງລຸ່ມ ຈະເຫັນຜູ້ຕິດຕາມ ເຮົາກໍກົດເຂົ້າໄປອີກ. ຫຼັງຈາກທີ່ເຮົາກົດເຂົ້າໄປແລ້ວເນາະ ມັນກໍຈະເຫັນຄືກັນ ກໍໃຫ້ປ່ຽນເປັນຕະຫຼອດອາຍຸການໃຊ້ງານຄືກັນ. ເມື່ອເຫັນແລ້ວເນາະ ກໍຖືວ່າເຮົາກະເບິ່ງຕາມນີ້ເລີຍວ່າເຮົາມີຈັກຊົ່ວໂມງແລ້ວ ຄົບຈຳນວນຊົ່ວໂມງທີ່ທາງ YouTube ກຳນົດຫຼືບໍ່, ມີຜູ້ຕິດຕາມ 1000 ຄົນ ແລະ ມີຊົ່ວໂມງການຮັບຊົມ 4000 ຊົ່ວໂມງ ວ່າຂອງເຮົາຄົບຫຼືບໍ່ເນາະ. ຖ້າວ່າມີເທົ່າໃດກໍແມ່ນເຮັດຄລິບຕໍ່ໄປເນາະ. ເອົາ ຂໍຂອບໃຈສຳລັບຄລິບນີ້. ຖ້າວ່າຖືກໃຈກໍຝາກກົດໄລ ກົດແຊ ແລະ ກົດຕິດຕາມ.